ເພາະວ່າເຮົາບໍ່ແມ່ນດວງສວຍ ເຮົາຄືເຮົາເຊຍເກົາຫຼີເໜືອເດ້ ແລະ ເກົາຫຼີເໜືອບໍ່ເປັນຫຍັງ ເກົາຫຼີໃຕ້ກໍຍັງຜິດພາດ ໄປຍິງອັນຖືກປະຊາຊົນຕົວເອງເສຍຊີວິດ 15 ຄົນນະ. ບັດຊ່ວງທຳອິດເຮົາກໍເຊຍເກົາຫຼີເໜືອ ແຕ່ເກົາຫຼີເໜືອນີ້ມັນບໍ່ມີທຸງໃນປະເທດລາວ ເລື່ອງການວ່າຊ່ວຍເຫຼືອເປັນໂຮງໝໍ ໂຮງຮຽນ ແລະ ການລົງທຶນ ແຕ່ເຂົາກໍລົງນຳເກົາຫຼີເໜືອຫັ້ນ ເພາະວ່າມັນຄຽງຂ້າງຈີນກັບຣັດເຊຍນັ້ນ. ເກົາຫຼີໃຕ້ກໍຍັງແມ່ນພາຍນຳອາເມລິການີ້ ສຸດທ້າຍມາອາເມລິກາຈະລົ້ມສະຫຼາຍຕົວຈິງໂອ້. ແຕ່ວ່າກໍບໍ່ເປັນຫຍັງ ກໍຄວາມຈິງເກົາຫຼີໃຕ້ມາຊ່ວຍລາວກໍຫຼາຍ ຄືຍີ່ປຸ່ນ ຄືອັນເກົາຫຼີໃຕ້ຫັ້ນ ແຕ່ເຮົາຈັ່ງວ່າບໍ່ຢາກໃຫ້ຢູ່ພາຍອາເມລິກາຫຼາຍ ເຮົາເປັນກາງເອົາຫັ້ນນະ. ແລ້ວພີ່ນ້ອງເຮົາກໍຍັງໄປຢູ່ເກົາຫຼີ ບາງເທື່ອກໍຊິເຫາະຄົນລາວໄປຍາມມີສົງຄາມຫັ້ນນະ. ເຮົາກໍຢູ່ຂ້າງເກົາຫຼີເໜືອເຮັດຫຍັງ ເຮົາກໍນະ ຢູ່ເຮົາກຽວເຮົາຕິດແທດພົວພັນກວ່າເກົາຫຼີເໜືອອັນນັ້ນ. ແຕ່ວ່າເຮົາມັນບໍ່ຢາກໃຫ້ມີນັ້ນ ຖືວ່າເຮົາບໍ່ຢາກໃຫ້ມີທາງອາເມລິກາຫຼາຍກວ່າ ເຂົາມັກເຮັດສົງຄາມຫັ້ນ ກັບໄທ ເຂົາຊຸກຍູ້ຕະຫຼອດ ອັນເລື່ອງສົງຄາມ ມັນສ່ວນຫຼາຍມັນໄທລາວກໍກັບອາເມລິກາ ຄັນຮອດເວລາກໍປຶກສາກັນເລື່ອງສົງຄາມນີ້ ເມືອບາດດຽວຫັ້ນນະ. ນັ້ນ ແບບນັ້ນແຫຼະ ເຂົາມີເຈົ້າເດ້ ອາເມລິກາວ່າປະເທດອຳນາດ ແຕ່ວ່ານັບຖືວ່າໄທນີ້ມີເຈົ້າຫັ້ນນະ ວ່າມີບ່ອນສັກສິດ. ແຕ່ວ່າດຽວນີ້ມັນບໍ່ແມ່ນເດ້ ຕົກຍຸກ ຖືກອັນເຈົ້າຊີວິດດວງຊວຍ ຜູ້ໃດລົງມາກໍຊວຍຫັ້ນເນາະ. ອັນນັ້ນ ບໍ່ແມ່ນວ່າເຈົ້າຊີວິດແຕ່ລະຄົນຈະດວງດີ ດວງຊວຍກໍມີແຫຼະ ກໍເຂົາວ່າເຕັມ 10 ແລ້ວເດ້ ເຕັມ 10 ເຈົ້າກໍໝົດແລ້ວເດ້ ຕໍ່ໄປເຈົ້າຈະມີແມ່ນ ກໍຄືແນະນຳເຂົາວ່າ ຄັນວ່າຂຽນຄະແນນໄປແມ່ນ ຕອນນັ້ນໂອ້ ກໍຄະແນນເຂົາໃຫ້ແມ່ນ ຈະຂຽນວິຊາຫຍັງສົ່ງໄປສູງສຸດກໍໄດ້ 10 ນະ ວ່າເຕັມ 10 ບາງເທື່ອກໍກາຍນຳຜູ້ອື່ນເປັນເຈົ້າຫັ້ນ ຂີ້ຄ້ານເຂົ້າໂຮງຮຽນ ນັ່ງທາງຫຼັງ ຜູ້ໃດຮຽນເກັ່ງແລ້ວເຕາະໆໆ ບາງເທື່ອບົດຮຽນຫັ້ນ ໃຫ້ຜູ້ອື່ນຂຽນຊັ້ນນະ ອັນນະ ໃຫ້ຜູ້ອື່ນຂຽນໃຫ້ຕົວເອງຫັ້ນນະ ບໍ່ຂີ້ຄ້ານເດ້. ກໍນັ່ງນຳເຮົາ ເຮົາກໍຮູ້ຢູ່ດີ ຄືພວກທີ່ສອນນັ້ນນະ.